ສະບາຍດີ ມື້ນີ້ມາໂຊສີຜົມໃໝ່. ເຮົາກໍໄປເຮັດມາແລ້ວໝາດໆເລີຍ ຖືກໃຈແຮງ ມັກແຮງ. ບໍ່ໄດ້ມາໂປຣໂມດຮ້ານສີຜົມ ແຕ່ແບບ ຮ້ານນີ້ເປັນຮ້ານທີ່ແບບເຮັດອອກມາໄວ ແລ້ວກໍງາມ. ຢາກມາບອກເນາະວ່າການເຮັດສີຜົມບໍ່ແມ່ນວ່າຊິເລືອກຮ້ານໃດກໍໄດ້ ເພາະວ່າອັນນີ້ເຄີຍໄປເຮັດສີຜົມຢູ່ຫຼາຍຮ້ານມາແລ້ວເນາະ. ເຄີຍສັ່ງວ່າ ຂ້ອຍຢາກໄດ້ສີນີ້ ເອົາຮູບໄປໃຫ້ເບິ່ງ ເຮັດໃຫ້ຂ້ອຍມາໄດ້ບໍ່ ເທົ່າໃດກໍໄດ້ ຂ້ອຍຈ່າຍໄດ້. ແຕ່ວ່າ ວ່າແຕ່ໃຫ້ມັນໄດ້ດັ່ງໃຈຂ້ອຍ ມັນອອກມາເປັນສີນີ້ ອີ່ຫຍັງຫັ້ນນະ. ແຕ່ວ່າສຸດທ້າຍມາແລ້ວກໍ ມັນຈະໄດ້ສີດຽວຕະຫຼອດຫັ້ນນະ ມັນຈະບໍ່ເປັນຄືສີເຮົາມັກ. ຕົວຢ່າງວ່າຂ້ອຍຢາກໄດ້ນ້ຳຕານໝົນ ນ້ຳຕານເປັນສີເທົາ ໝົນເທົາ ແນວນັ້ນແນວນີ້ ແຕ່ກໍເຮັດອອກມາໃຫ້ເຮົາໄດ້ແຄ່ນ້ຳຕານກັບນ້ຳຕານ ບໍ່ນ້ຳຕານແດງ ນ້ຳຕານອ່ອນ ນ້ຳຕານທອງ ອີ່ຫຍັງໄປໂລດ ແບບມັນຊິເຮັດໃຫ້ໜ້າເຮົາຫັ້ນແຂງຖືຫັ້ນນະ ອອກມາບໍ່ໄດ້ຕາມທີ່ເຮົາມັກຫັ້ນນະ. ມັນເປັນອີ່ຫຍັງທີ່ແບບ ໂອ້ຍ ຕ້ອງປ່ຽນຕະຫຼອດ ແລະ ສຸດທ້າຍການທີ່ປ່ຽນ ປ່ຽນຕະຫຼອດ ເຮັດໃຫ້ສີຜົມຫັ້ນຕາຍຊ້ຳເນາະ. ມັນເປັນແບບວ່າແຫ້ງເສຍ ລວມເງິນທີ່ວ່າປ່ຽນເປັນ 100 ເທື່ອນະ ມັນບໍ່ສູ້ເຮັດເທື່ອໜຶ່ງເທື່ອດຽວຊ້ຳເນາະ. ອັນນີ້ກໍຢາກຝາກໄວ້ ແລະ ເພາະວ່າໄປເຮັດມາຄັ້ງນີ້ແລ້ວຮູ້ແລ້ວວ່າ ກ່ອນມັນຈະໄດ້ສີ ສີໜຶ່ງທີ່ເຮົາມັກ ບໍ່ວ່າມັນຊິເປັນໝົນປະກາຍເທົາ ເທົາປະກາຍໝົນ ເປັນສີບອນ ສີຂຽວອົມເທົາ ໂນ່ນນີ້ນັ້ນ ມັນບໍ່ແມ່ນແບບວ່າໄປຊີ້ເອົາປຶບ ຢາກໄດ້ສີນີ້ ແລ້ວອອກມາເປັນສີນີ້. ມັນມີການປະສົມແລ້ວປະສົມອີກ ມັນມີການລ້າງກ່ອນ ມັນມີການຫຼາຍຂັ້ນຕອນທີ່ເຂົາບອກເຮົາຫັ້ນນະ ແລ້ວເຂົາເຮັດໃຫ້ເຮົາເຫັນ ເຮົາຈຶ່ງວ່າ ແຕກຕ່າງຈາກບ່ອນທີ່ເຮົາເຄີຍເຮັດມາຫຼາຍໝ່ອງທີ່ວ່າລົງໄປເລີຍ. ອັນນີ້ເພິ່ນກໍບໍ່ໄດ້ຈ້າງໃຫ້ມາບອກດອກເນາະ ແຕ່ວ່າບາງເທື່ອຄົນເຮົາມັນໄປເຮັດອີ່ຫຍັງແລ້ວ ແລ້ວມັນໄດ້ຖືກໃຈ ໄດ້ດັ່ງໃຈເຮົານະ ແລ້ວເຮົາກໍແບບຢາກບອກຕໍ່ເນາະວ່າມັນດີ ກໍເລີຍແບບ ມັນປຶ້ມປະທັບໃຈໃນແບບຝີມືຂອງລາວຫັ້ນນະ ກໍເລີຍຢາກມາບອກຕໍ່ວ່າ ໄປເລືອກແດ່ກໍດີ ເວລາເຮັດສີຜົມເນາະ. ແລ້ວກໍລືມບອກເນາະວ່າຮ້ານເພິ່ນຫັ້ນແມ່ນຢູ່ໂພນປ່າເປົ້າເດີ ປະມານວ່າກົງກັນຂ້າມກັບໂຮງໝໍ 103 ເນາະ. ຖ້າຫາກວ່າໃຜຢູ່ແຖວນະຄອນຫຼວງກໍຊິຮູ້ດີເນາະ. ໝູ່ເອງກໍເປັນຄົນໄທໃຕ້ ຢູ່ໄກບໍ່ໄກກໍຍັງມາເນາະ ແຕ່ວ່າມີຫຍັງດີໆກໍຢາກອັບເດດບອກກັນເນາະ ວ່າບໍ່ຕ້ອງໄປເສຍເວລາເຮັດສີຜົມອີ່ຫຍັງທີ່ມັນແບບວ່າທົນເໝັນຫຼາຍຊົ່ວໂມງ ແຖມຍັງແບບອອກມາສີບໍ່ໄດ້ດັ່ງໃຈເນາະ ແລ້ວກໍສີຜົມຕາຍແຫ້ງຫຍາບ ແລ້ວກໍເໝັນເນາະ. ແຕ່ວ່ານີ້ທັງໄວ ຫອມ ແລ້ວກໍສີຜົມແບບເຮັດໄປແລ້ວບຳລຸງໄປນຳເນາະ ສີຜົມນຸ້ມຫອມ ແລ້ວກໍໄດ້ສີທີ່ງາມ. ມັກສີໃດ ມີເນັດໄອດອລໃນຝັນ ມີດາລາໃນຝັນ ທີ່ແບບຢາກໄດ້ສີແບບນັ້ນ ໄປຊີ້ເອົາໄດ້ດັ່ງໃຈແນ່ນອນ. ອັນນີ້ບໍ່ໄດ້ຕົວະ ເຮັດມາກັບໂຕ.